ມາ ມາທຸກຄົນ ມາກິນຂົ້ວໝີ່ນຳກັນ. ເປັນແນວໃດທຸກຄົນ ເປັນຕາແຊບຢູ່ບໍ່? ວິທີເຮັດກໍບໍ່ໄດ້ຍາກເລີຍເດ້ທຸກຄົນ. ເອົາຄ້າງໝໍ້ຂຶ້ນ ແລ້ວກໍນ້ຳມັນໃສ່ ກະທຽມລົງ ຈຽວກະທຽມຈົນວ່າເຫຼືອງທີ່ເຮົາພໍໃຈ. ຫຼັງຈາກນັ້ນເຮົາກໍເອົານ້ຳຕານລົງ. ສູດບໍ່ມີເດີແບບນີ້ນະ ໃສ່ຕາມຄວາມມັກຄວາມຊອບຂອງແຕ່ລະຄົນເລີຍ. ໃຜມັກຫວານກໍໃສ່ນ້ຳຕານເອົາຫຼາຍເລີຍ. ຫຼັງຈາກນັ້ນເຮົາກໍເອົາເກືອລົງໃສ່ ແລ້ວເຮົາກໍປ່ອຍມັນໄວ້ ເພື່ອໃຫ້ນ້ຳຕານຫັ້ນນະ ມັນກາຍເປັນສີຄາຣາເມວ ໃຫ້ມັນເປັນສີແດງໆ. ອັນນີ້ນະ ໃຜມັກແດງກໍປະໄວ້ຈົນແດງເລີຍ, ແຕ່ວ່າຢ່າປະແດງຫຼາຍເກີນໄປເດີ ເພາະບໍ່ສະນັ້ນມັນຈະຂົມ. ສຳລັບຂ້ອຍເທົ່ານີ້ຂ້ອຍກໍພໍແລ້ວ. ຫຼັງຈາກນັ້ນຂ້ອຍກໍກຽມນ້ຳລ້າເພື່ອມາຖອກລົງ. ຫຼັງຈາກທີ່ເຮົາຖອກນ້ຳໃສ່ແລ້ວຫັ້ນນະ ເຮົາກໍປ່ອຍໃຫ້ນ້ຳຕານຫັ້ນນະເປື່ອຍຈົນໝົດກ່ອນເດີ. ຄົນໆເບິ່ງວ່ານ້ຳຕານເປື່ອຍໄດ້ບໍ່. ຫຼັງຈາກນັ້ນເຮົາກໍເອົາເກືອລົງຕັດລົງອີກໜ້ອຍໜຶ່ງ ຈົນກວ່າເຮົາຈະໄດ້ລົດຊາດທີ່ເຮົາມັກພຸ້ນແຫຼະ. ສຳລັບຂ້ອຍນະ ຊີມເບິ່ງແລ້ວ ຂ້ອຍຄິດວ່າມັນຈາງ ກໍເລີຍໄດ້ເອົານ້ຳປານະຕັດລົງອີກໜ້ອຍໜຶ່ງ ເພື່ອໄດ້ລົດຊາດຕາມຄວາມມັກຂອງເຮົາເອງ. ພໍໄດ້ລົດຊາດທີ່ຖືກໃຈ ຄິດວ່າມັນແຊບແລ້ວ ຫຼັງຈາກນັ້ນເຮົາກໍເອົາໝີ່ລົງໃສ່ເລີຍ. ພໍເອົາໝີ່ລົງແລ້ວຫັ້ນນະ ໃຫ້ໝັ່ນຄົນແດ່ເດີ ເພາະວ່າໝີ່ເຮົາຈະໄດ້ທົ່ວໆ ຈະໄດ້ຊຶມນ້ຳ ມັນຈະບໍ່ເປັນເສັ້ນແຂງເສັ້ນອ່ອນຫັ້ນນະ. ແລ້ວເຮົາກໍຈະຄ່ຽວໆໄປ ຄົນໄປຈົນກວ່ານ້ຳມັນຈະແຫ້ງເບິດ. ເພາະວ່າຂ້ອຍນະເຮັດນ້ຳຂົ້ວໝີ່ກັບໝີ່ຫັ້ນນະ ພໍດີກັນເປະເລີຍ. ມັນກໍຕ້ອງໄດ້ຄົນຈົນກວ່ານ້ຳມັນຈະເບິດພຸ້ນແຫຼະ. ແຕ່ຖ້າວ່າຜູ້ໃດທີ່ຂົ້ວແລ້ວໃສ່ນ້ຳຫຼາຍເກີນໄປຫັ້ນນະ ໃຫ້ຂົ້ວໄປໄດ້ໄລຍະໜຶ່ງແລ້ວໃຫ້ທາວເສັ້ນຂຶ້ນມາຈັບເບິ່ງ. ຖ້າເສັ້ນເຮົາອ່ອນໄດ້ທີ່ວ່າຕາມທີ່ເຮົາພໍໃຈແລ້ວ ກໍທາວຂຶ້ນກ່ອນໄດ້ເລີຍ ບໍ່ຕ້ອງຖ້າໃຫ້ນ້ຳເບິດຄືຂ້ອຍ. ຂອງຂ້ອຍແມ່ນເຮັດພໍດີກັນເດ ກໍເລີຍຕ້ອງໄດ້ຄ່ຽວຈົນກວ່ານ້ຳມັນຈະເບິດ. ຖ້າບໍ່ຄ່ຽວຈົນກວ່ານ້ຳມັນຈະເບິດ ເສັ້ນໝີ່ຂ້ອຍມັນກໍຈະແຂງຫັ້ນເດ. ສຸດທ້າຍນີ້ກໍຄືພໍດີກັນເລີຍ. ເຫັນບໍ່ ເວລາທີ່ຂົ້ວໄປຂົ້ວໄປ ນ້ຳຂອງຂ້ອຍມັນແຫ້ງໄປແລ້ວ ເສັ້ນໝີ່ກໍພໍດີອ່ອນເລີຍ. ສຳເລັດ. ປິດໝໍ້. ແຊບບໍ່ແຊບເບິ່ງຈາກຄົນກິນເດີທຸກຄົນ. ກາຣັນຕີເດີ.